ສະບາຍດີທ່ານຜູ້ຊົມ ພົບກັບຊ່ອງອອດີພາເລາະ. ມື້ນີ້ອອດີພາເລາະເຮົາໄດ້ມາທີ່ນາແສນອຸດົມຄືເກົ່າເນາະ ມື້ນີ້ ຫຼັງຈາກທີ່ມື້ວານນີ້ເຮົາໄດ້ມາກ່ຽວເຂົ້າໄປແລ້ວ ແລະ ຕອນນີ້ກະສຳເລັດເປັນທີ່ຮຽບຮ້ອຍແລ້ວເນາະ. ແຕ່ວ່າທີ່ເຮົາມາມື້ນີ້ແມ່ນເຮົາຈະມາມັດເຂົ້າເນາະ ມັດເຂົ້າແລ້ວຈະຕຽມປັ່ນໃນຕອນແລງ. ດຽວເຮົາໄປພາເບິ່ງບັນຍາກາດ ແລ້ວກະເບິ່ງຕົ້ນເຂົ້າທີ່ວ່າເຮົາໄດ້ກ່ຽວມື້ວານນີ້ເນາະ. ໄປ. ນີ້ກະແມ່ນເຂົ້າເນາະ ເຂົ້າທີ່ເຮົາໄດ້ກ່ຽວໄວ້ ແລ້ວກະໄດ້ຜືຕາກໄວ້ເນາະ ເປັນແຖວໆໄປ. ຈະເປັນລັກສະນະນີ້ ປະມານນີ້. ເຮົາໃຊ້ເວລາໃນການກ່ຽວນີ້ປະມານ 2 ມື້ເນາະ. ນາກໍຍັງມີນ້ຳຢູ່ເນາະ. ນີ້ເປັນເຂົ້າຂອງເຮົາ ປະມານນີ້. ດຽວເຮົາໄປເບິ່ງກັນຕໍ່ເນາະວ່າ ມື້ນີ້ເຄື່ອງທີ່ເຮົາກຽມມານີ້ມີຫຍັງແດ່. ສຳລັບມື້ນີ້ແມ່ນເຮົາໄດ້ເອົາລົດໄຖມານຳເນາະ ເພາະວ່າຈະໄດ້ເອົາລົງໄປໃນນາ ໄປໃສ່ເຂົ້າທີ່ເຮົາມັດໄວ້ ແລ້ວກະແກ່ຂຶ້ນມາໄວ້ ແກ່ຈາກຈຸດຢູ່ລຸ່ມພຸ້ນເນາະ ເອົາມາໄວ້ປະມານແຖວໆນີ້. ແລ້ວວັນນັ້ນລົດປັ່ນເຂົ້າຈະມາປັ່ນເຂົ້າ. ໂອເຄ ດຽວໄປຕໍ່ ອາຈານປາບຕໍ່ເນາະ ມີມົນນີ້ ຈັກມື້ມັນຊິຕອດນະ. ມື້ນະແມ່ບິນຂຶ້ນ ຂ້ອຍໄປມິດເລີຍ ບໍ່ມີແມ່. ເນາະ ໂອ້ ທຳມະດາເດ້. ໂອເຄ ອັນນີ້ກໍເປັນຜ້າຢາງທີ່ເອົາມາປົກເຂົ້າ ແລ້ວກໍມາຮອງເຂົ້າມື້ນີ້. ນີ້ກໍແລ່ນຊ້າຍປົກຂວານີ້ ແລ້ວກໍກາໄກ ຍັງຢູ່ນີ້ ຕອດອັນຕາເຈ້ອຸ່ນຢູ່ນີ້. ບໍ່ເຫັນຫາງ ກໍເປັນສາດ ເປັນສາດ ເປັນເຄື່ອງຄົວກິນເນາະ ເປັນອາຫານທີ່ເຮົາເອົາມາກິນເຂົ້າໃນມື້ນີ້ຢູ່ນາ. ນີ້ແມ່ເຖົ້າເຮົາກຳລັງດັງໄຟເຮັດແນວກິນຢູ່. ຈີ່ໜັງອະ. ເອົ້າ ເຈົ້າຢູ່ຕຳວະ? ເດັບຫຸງເຮີມເດ້ຕຳ ນີ້ນະ ເອົາໂຕເຮີມນີ້ນະ ພຸ້ນນະ ຕຳ ຊິແຫ້ວຈັ່ງໃດ? ກຳລັງເຮັດແນວກິນ. ອັນນີ້ເຮັດຫຍັງນີ້? ປອກໝາກຫຸ່ງ. ລຸງເຮົາກໍປອກໝາກຫຸ່ງຕຽມຕຳແລ້ວເນາະ. ວ່າກິນແຕ່ເຊົ້າແທ້ບັດນີ້. ຕຳຫຸ່ງສຸຍາມ. ກໍປະມານນີ້ເນາະທ່ານຜູ້ຊົມ. ເອົາເປັນວ່າດຽວຈັກໜ້ອຍເຮົາກໍຊິມີການຂຸດໜູ ຂຸດໜູເນາະ. ແຕ່ດຽວນີ້ທາງດ້ານສາດສະດາຈານການຂຸດໜູ ເພິ່ນກຳລັງໄປຊອກເບິ່ງຮູຢູ່ເນາະ. ບໍ່ແນ່ໃຈວ່າເຫັນຢູ່ບໍ່ເນາະ. ເພິ່ນຍ່າງໄປແຖວໆພຸ້ນລະ. ດຽວນີ້ເຮົາກະລໍຖ້າໄປກ່ອນເນາະ. ຫຼັງຈາກກິນເຂົ້າຮຽບຮ້ອຍແລ້ວ ເຮົາຈຶ່ງເລີ່ມລົງມືເຮັດວຽກ ມັດເຂົ້າ ຂົນເຂົ້າເນາະມື້ນີ້. ດຽວໄປຖ້າຕິດຕາມກັນເນາະ. ໂອເຄ ມາ ກິນເຂົ້າເຊົ້າ. ໂອ້ ລືມເອົາເຫຼົ້າບວງຢາມາໃຫ້ພັນເນາະ. ໂອ້ ບໍ່ເປັນ ເສຍມື້ໄຂ້. ໂອ້ຍ ບໍ່ສວຍມາຊື້ເບຍມາກິນ. ນີ້ເຫຼົ້າບວງຢາກໍມີແຮງແລ້ວ. ກາເຟນີ້ກິນຫວາ? ກິນນ້ຳເຢັນຍັງບໍ່ໄດ້ເລີຍ. ມື້ນີ້ເຮັດກາເຟບໍ່ເດ້? ເຫຼົ້າບວງຢາ ອັນນ່າ ເຈັບຄໍຫາກ. ກຽມມັດເຂົ້າ. ແຕ່ເພີ່ມສອນແດ່ ສອນວິທີນະ. ນີ້ ເອົານີ້ໃສ່ແອວນີ້ນະ ນີ້ ແຊ່ນ້ຳກ່ອນ ແລ້ວກໍມາມັດຫວາ? ເອີ ແຊ່ນ້ຳແລ້ວມາມັດອີກທີ. ເອີ ເຈົ້າເຮັດແນວມັດໃສ່ແອວ. ໂອ້ ຊິວ່າ ໂອ້ ຄັກເນາະ. ໂອ້ ລາງຄົນມາໃສ່ທາງໜ້າກິນບໍ່ໄດ້ ແຂ້ວອັນ ຂີ້ເຫ່ຍ ເຫ່ຍຊິອອກ ມັນອັບຢູ່ທ້ອງນີ້. ໂອ້ ຄັກເນາະ. ເອີ ຈັບຫຸບອ້ອມເອົາເລີຍແມ່ນບໍ່? ໂອ້ ຄັກເນາະ. ໂອ້ ນີ້ແຫຼະກໍເໜັບຖອດໄປເທື່ອໜ້ອຍ. ຈັ່ງຊີ້ແຫຼະ ຄັນຝາດນ້ອຍ ເຮົາກໍໃສ່ສອງຝາດ ຄັນສ່ຳນີ້ກໍເຮັດ ຝາດດຽວ. ເອີ ຄັນມັນໃຫຍ່ຫຼາຍກໍແບ່ງໄປແມ່ນບໍ່? ບໍ່ໄດ້ ບໍ່ແບ່ງແຫຼະ. ບໍ່ແບ່ງຫວາ? ບໍ່ ມັນຢາກນ້ອຍໂພດ ມັນກໍແລ້ວໄວ. ເອີ ເອົາເພີ່ມກ່ຽວເຂົ້າແລ້ວໄປຖ່າຍທຳເດີ. ກ່ຽວໃສ? ເອີ ໂຕໜ້າເພີ່ມມາ ໃຫ້ໃກ້ ເອີ. ໂຕນີ້ມັນນ້ອຍນີ້. ໂອ້ ຄັນເຮັດອີ່ຫຼີນີ້ ເຂົາມາສຳພາດໂລດນະ. ເອີ ນີ້ ໂຕນີ້ມັນນ້ອຍ ເຮົາກໍໃສ່ສອງຟາດ. ເອີ ກໍເອົາ ເອີ ມັນຄ່ອຍແລ້ວໄວ. ແລ້ວກໍບໍ່ເປືອງຕອກອີກເນາະ. ບໍ່ເປືອງຕອກເນາະ. ກໍໄວຢູ່ເດ້ເນາະ ການເຮັດນີ້. ເອີ ແລ້ວມັນຊິເປັນຍາກຫຍັງມັດເຂົ້າ. ຍາກຕອນຂົນນະ. ນີ້ ໂຕນີ້ມັນກໍນ້ອຍໂພດ ນີ້ເຮົາກໍເຮັດສອງ ເປັນນຳຄົນວາງຟາດເຂົ້ານີ້ນະ. ເອີ. ໂອ້ ຄັນມັນລາວສູງເຮັດນີ້ຍັງບໍ່ໄດ້ເລື່ອງ. ວ່າ ມັນຫຍຸ້ງ ອັນນີ້ມັນ ແຕ່ເຮົາເຮັດມັນງາມ ຕົວຟາດເຂົ້ານີ້. ຮຽບຮ້ອຍແລ້ວ. ເອົາລຸງຄືມັດຄົນລະສູດບາດນີ້. ນີ້ຈະລົງນ້ຳ ຄົນລະອາຈານເນາະ. ໃສ່ຫຼັງແລ້ວເນາະ. ເຂົ້າລາວປູກນີ້ຕາຍເບິດແລ້ວ. ລອງດູ ຄົນລະວິທີຫວານີ້. ຄົນລະວິທີ. ອໍ ມັດຮຽບຮ້ອຍ. ຄົນລະວິທີຂອງໃຜຂອງມັນ. ໃສ ເອົາຄື ເຮັດໃດບາດນີ້? ອັນໃດ? ວ່າເຂົາ ມັນນ້ອຍ ກ້ອນມັນນ້ອຍ ມັນບໍ່ພໍ ຕອກເຮົາໃສ່ສອງກ້ອນ. ເຂົ້າທາງຫົວ ບາງຄົນນີ້ ບາງຄົນເຂົ້າທາງຂ້າງ ບາງຄົນເຂົ້າທາງຫົວ. ເຂົ້າທາງຂ້າງ ຈັບໄມ້ຕອກຊີ້ນີ້. ເອີ ເອົາ ຈັບໄມ້ຕອກແລ້ວມືໂຫບມາໂລດນີ້. ເອີ ເຂົ້າທາງຂ້າງ ແລ້ວອ້ອມມາ ແລ້ວມືກໍຫຸບໄວ້. ເອີ ຕອກຄັດໄວ້ຄືເກົ່າ ນີ້ ແລ້ວມາ ເອົາມາໃສ່ນີ້. ເອີ ເອົານີ້ໂປ້ໜີບໄວ້ນີ້. ເອີ ນີ້ໃຫ້ມັນແໜ້ນ. ເອີ ໜີບໄວ້ແລ້ວເຮົາ ເບື້ອງນີ້ເຮົາດຶງເຂົ້າມາ. ເອີ ມັນຈະແໜ້ນໄປເລີຍເນາະ. ດຶງພ້ອມກັນນັ້ນບໍ່ແໜ້ນ ດຶງສາຍດຽວ. ເອີ ແມ່ນແນ່ເນາະ. ເຮົາປີ້ນໄວ້ມັນແຫ້ງ ເບື້ອງນີ້ບໍ່ແຫ້ງ. ເອົາເບື້ອງທີ່ແຫ້ງຂຶ້ນ. ບໍ່ ກໍເບື້ອງແຫ້ງລົງເນາະ ເອົາເບື້ອງບໍ່ແຫ້ງໃສ່. ເອີ ເອົາເບື້ອງທີ່ແຫ້ງກັນລົງ ເອົາເບື້ອງບໍ່ແຫ້ງຂຶ້ນ. ເອົາໃໝ່ເອົາ. ທີນີ້ມັນເອົາຄົບໃສ່ກັນ. ອໍ ເຂົ້າທາງຂ້າງ ບາງຄົນເຂົ້າທາງຫົວ. ຈັບຊີ້ໄມ້ຕອກນີ້ ໂອ້ ເຂົ້າໂລດ ໃສ່ຂາ. ເອີ ເອົາໃສ່ຂານີ້ ຄັບ ນີ້ໂປ້ໜຶ່ງ ດຶງຕົວໜຶ່ງໄວ້. ເອີ ນີ້ດຶງນີ້. ເອົາມືໜີບໄວ້ບາດນີ້ ຄິວ ຄິວແລ້ວກໍມາສຽບໃສ່. ໂອເຄ ລອງເບິ່ງບາດນີ້. ໃຊ້ຂານີ້ຫວາ? ບໍ່ ຂານີ້ ອັນນີ້ ໂປ້ຕົວນີ້ຈັບໄວ້. ບໍ່ ນີ້ໂປ້ເບື້ອງນີ້ໂລດ. ເອີ ນີ້ໂປ້ເບື້ອງນີ້ໄວ້. ເອີ ກະດຶງຕົວນີ້. ບໍ່ຕ້ອງໄປໃກ້ຫຼາຍນີ້ ມັນມັດຫົວເຂົ້າແລ້ວມັນເຫ່ຍ. ຄືປະມານນັ້ນ. ເອີ ບໍ່ດຶງຄື ໂປ້ມືພີ່ແມ່ ໂປ້ມື ເບິ່ງ ໂປ້ມືພີ່ ໜີບໄດ້ພີ່ແມ່. ເອີ ຕົວນີ້ດຶງນອກພີ່ນີ້. ເອີ ມັນຊິຖືກເຂົ້າຢູ່ ແຕ່ວ່າກ່ຽວນີ້ບັດນີ້ ເຮົາກໍປີ້ນໂລດແຫຼະ. ຈັບສອງອັນນະ ປີ້ນແລ້ວຫວາ? ຈັບສອງອັນ. ມືເຮົາ ຕົວມືນີ້ເອົາມາພີ້ໂລດນີ້ນະ. ບໍ່ຕ້ອງມາຊີ້ ບໍ່ຕ້ອງມາຊີ້ເດີ ລັດຢູ່ພີ້ໂລດ. ມືເຮົາກັບໄປຢູ່ ກຳໄວ້ເລີຍ. ມັນໜາແລ້ວຫວາ? ນັ້ນລະ ກໍນີ້ຢູ່ນີ້ນະ ນີ້ ເອົາມືນີ້ຍົກເຂົ້າ ມັນແໜ້ນແລ້ວນະ. ເອົາລັອກໄວ້ແລ້ວ ແລ້ວກໍລົງພຸ້ນແຫຼະ ແລ້ວພັນແລ້ວຕອກເສັດແລ້ວກໍມ້ວນເຂົ້າ. ດຽວລົດເມືອຫວາ? ເອົາໃສ່ທີ່ແມ່ລູກ. ໃສ່ໃສ? ເຮົາສັກ ເປັນເຮົາບໍ່ມີຫຍັງດຽວໃຊ່ປະ? ໄມ່ຂາຍນະ ເດ້ຂາວ. ດຽວເດ້ ເຂົ້າທາງຫົວໃຊ່ໄໝລູກ ເຂົ້າຊິ. ເປັນຄົນລະອາຈານ ອາຈານຂ້ອຍໄປຢູ່ ໄປດອນລຸ່ມພຸ້ນ. ອາຈານຂ້ອຍອະທິບາຍຄັກໄດ໋. ໂອ້ ອີ່ແມ່ຍັງມັດຢູ່ລຸ່ມເລີຍ. ງ່າຍນະ. ເຮົາໄປກົ້ມມັນກໍເຈັບແອວ ແຕ່ເຮົາສູງເລີຍ ເຮົາເຕ້ຍເນາະ. ດຶງມາໃສ່ຂາພີ້ໂລດ. ເຂົ້າຫົວມັນງ່າຍນະ. ຢ່າຫຼຸດປັ້ນແຂນຢູ່. ຕາຍັງບໍ່ແລ້ວນະ ເອົ້າ ຕ້ອງເໜັບຕອກລູກ ນິ້ວຊະແລ້ວ ແທງເລີຍ ດຶງກໍໄດ້ແຮງ. ມັດເຂົ້ານະຮຽນ ມັດນະຮຽນນະ ໄມ່ບັກຂາເລີຍ ກະທີ່ເຮົາມັດນະ. ຮຸບເລີຍ ບໍ່ຕ້ອງປະໄວ້ມືນະ ດຽວປະລອງເບິ່ງນີ້ເບິ່ງ ປະເບິ່ງກ່ອນດູ. ນີ້ນະ ໄປຕອກໃສ່ຊີ້ນະ. ນີ້ ມືເຈົ້າຊິໂລດນີ້ນະ. ມືນີ້ພໍຊິ ລະຮຸບເອົາຊິໂລດນີ້. ນີ້ ນີ້ ລາວກໍດຶງຕອກມາຊິນີ້ນະ ດຶງຕອກເຂົ້າມາ ສອງອັນ. ປະໄວ້ໂລດນີ້ນະ ມືເຮົາກໍມາປຶບໃສ່ນີ້ ປຶບໃສ່ນີ້ ເຮົາກໍດຶງຕົວນີ້ໂລດນີ້ ນີ້ ນີ້ ເຮົາກໍໜີບໄວ້ຄືເກົ່າມືນີ້ ເປັນຫຍັງນີ້ ນີ້ ນີ້ ຢາກເໜັບກໍເໜັບ ບໍ່ເໜັບກໍແລ້ວ. ມາ. ທ່ານຜູ້ຊົມ ຕອນນີ້ກໍຖືວ່າເຮົາໄດ້ມັດເຂົ້າເປັນທີ່ຮຽບຮ້ອຍເນາະ ເກືອບຕາຍ ພັກສອງສາມເທື່ອ ມັດເຂົ້າຄັ້ງແລກໃນຊີວິດ ແລ້ວກໍຊິມີຄັ້ງຕໍ່ໆໄປບັດນີ້ ຊິໄປຮັບຈ້າງແລ້ວບັດນີ້ ຮັບຈ້າງມື້ລະ 50,000 ເຂົາເອົາວ່າເປີມ ເສື້ອນີ້ບໍ່ແມ່ນລູກຂຶ້ນແຕ່ເມື່ອວານນີ້ບໍ່ນີ້ ບໍ່ ບໍ່ ຫາກັນມາ ຮ້ອນເນາະ ຮ້ອນ ຮ້ອນ ຖືວ່າເຮົາໄດ້ພັກສອງເທື່ອ ສອງເທື່ອ ສາມເທື່ອ ຮ້ອນ ອາກາດກໍຮ້ອນ ແດດກໍຮ້ອນ ລົມຮອດບໍ່ມີ ໃນທີ່ສຸດກໍແລ້ວ ແລ້ວລະຊິໄດ້ພັກຜ່ອນ ແລ້ວຕອນນີ້ກໍຕອນສວຍ ພັກຜ່ອນກິນເຂົ້າຈັກບຶດ ແລ້ວກໍ ຊິຕຽມລົງເກັບເຂົ້າ ກູ້ເຂົ້າ ກູ້ເຂົ້າມາຕຽມປັ່ນມື້ແລງເນາະ. ສະບາຍດີທຸກຄົນ ຕອນນີ້ກຳລັງຈະໄປຂົນເຂົ້າຂຶ້ນລົດຕອກໆເນາະ ຫຼັງຈາກທີ່ວ່າໄດ້ພັກຜ່ອນກິນເຂົ້າເປັນທີ່ຮຽບຮ້ອຍແລ້ວ ດຽວເຮົາຈະລົງໄປເກັບເຂົ້າຂຶ້ນມາເລີຍເນາະ. ໄປ ນີ້ກໍເປັນລົດຕອກໆທີ່ເຮົາໄດ້ເອົາລົງມາຄັນນາເນາະ ບວກກັບໄດ້ເອົາເຂົ້າຂຶ້ນທາງຫຼັງເປັນທີ່ຮຽບຮ້ອຍແລ້ວ. ມັນເປັນຫຍັງ? ອັນນັ້ນລົດບໍ່ແຮງ ບໍ່ຕ້ອງໃສ່ເຕັມ ໜ້ອຍດຽວພໍ. ລົດ 20 ປີແລ້ວບໍ່ໄຫວ. ນີ້ກໍເປັນເຂົ້າທີ່ເຮົາໃສ່ຫຼັງລົດ ແລ້ວຈະເອົາຂຶ້ນໄປໄວ້ຢູ່ດ້ານເທິງນັ້ນເນາະ. ຕອນນີ້ເຮົາໄດ້ປູຜ້າຢາງເປັນທີ່ຮຽບຮ້ອຍແລ້ວ. ໂອເຄ ໄປຕໍ່. ຕ້ອງໃຫ້ສົມຈິງອັນໜຶ່ງ. ພໍລະສ່ຳນີ້. ເອົາເຂົ້າເຂົ້າໄວ້ໃນ ເອົາເຂົ້າອອກໄວ້ນອກນີ້ມັນຊິເຫ່ຍເນາະ. ໂອເຄ ດຽວເທົ່ານີ້ກ່ອນ ໄປຂົນເຂົ້າຕໍ່. ອັນນີ້ກໍຖືວ່າໄດ້ເອົາຂຶ້ນມາລົດໜຶ່ງແລ້ວເນາະ. ນີ້ກໍເປັນກອງເຂົ້າທີ່ເຮົາເຮັດໄວ້ ຕຽມຖ້າປັ່ນມື້ແລງເນາະ ປະມານ 3-4 ໂມງເນາະ ເພິ່ນມາປັ່ນໃຫ້ ຈ້າງມາ ມານີ້. ໂອເຄ. ດຽວໄປເອົາລົງບາດນີ້. ພໍ່ເຖົ້າກໍມາຊ່ອຍເນາະ ຫາກໍມາ ກໍມາແຕ່ເຊົ້າ. ເຮົາຕຽມໄປອີກຮອບໜຶ່ງແລ້ວ. ເອົາແນວນີ້ແມ່ ເຮັດສະແດງ MV ເພງແດ່ເນາະ. ໄປລະ ໄປລະ ໂອເຄ ດຽວລົງໄປເກັບອີກຮອບໜຶ່ງກ່ອນ. ຂຶ້ນໄປຫັ້ນນະ ບັນຍາກາດດີຫຼາຍມື້ນີ້ ຮ້ອນເນາະ ລົມກໍບໍ່ມີ. ໄປ ໄປ ໄປ. ອັນນີ້ລູກໄປເອົາລຸ່ມມາແລ້ວເນາະ. ເອີ ໄປເອົາໃຫ້ລູກໃຫ້ມັນແລ້ວຊະ. ເຮັດລຸ່ມກໍຄືມັນກໍຂຶ້ນມານີ້ ມານີ້ກໍມອກເລີຍ. ໃຫ້ອີກເໝາະທ່ຽວໜຶ່ງສອງທ່ຽວ. ຮອບທີສອງ. ແຕ່ກ່ອນລະຊຸມອັນປຽກຈັ່ງເອົາມາທາງຫຼາມ. ອັນນີ້ແມ່ນມອກທີສາມເນາະ ຫຼືວ່າລົດຄັນທີສາມ. ເຮົາເອົາມາແລ້ວໄດ້ມາກອງໄວ້ຢູ່ຈຸດໆນີ້ເນາະ. ແມ່ນຕອນນີ້ໄດ້ສ່ຳນີ້ລະ. ໂອ້ ໜ້າຈະເຫຼືອອີກປະມານລົດໜຶ່ງ ມອກໜຶ່ງ ຫຼືວ່າມອກເຄິ່ງ ເຮົາກໍຈະໄດ້ເນາະ. ພະນັກງານກອງເຮົາ ເອົາເດ້ ພໍ່ເຖົ້າ ພໍ່ເຖົ້າ ພໍ່ເຖົ້າກັບຫົວເນາະ. ອໍ ຕອນນີ້ໂຊເຟີເຮົາກໍໄດ້ປ່ຽນຄົນຂັບເປັນທີ່ຮຽບຮ້ອຍລະ. ໂຊເຟີຄົນໜຶ່ງເປັນຫຍັງ? ໂຊເຟີຄົນໜຶ່ງເປັນວິນ ພັກຜ່ອນກ່ອນຊົ່ວຄາວ. ອັນນີ້ແມ່ນຮອບທີສີ່ ມອກທີສີ່ ລົດຄັນທີສີ່. ເຂົາປ່ຽນຜູ້ອັນນັ້ນໃໝ່ ຜູ້ຈັດເຄື່ອງໃໝ່ ເນື່ອງຈາກຜູ້ໜຶ່ງໄປລະ ເມືອລະ ພໍ່ເຖົ້າໜີເມືອລະ. ເຮົາກຽມໄປຂົນລົດສຸດທ້າຍເນາະ ບາດນີ້ ໄປເອົາຖ້ຽວສຸດທ້າຍເນາະຕອນນີ້. ສຸດຍອດເລີຍ. ໂອ້ ຕາຍ ໂອ້ ຕາຍຄັກ ອໍດີ້ພາເລາະ ຕາຍຄັກ. ແດດກໍຍັງຮ້ອນຢູ່ຄືເກົ່າເນາະ. ຕອນນີ້ຂະໜາດວ່າ 4 ໂມງແລ້ວ 5 ໂມງແລ້ວ ແຕ່ກໍອົດເອົາເນາະ ຖ້ຽວສຸດທ້າຍ. ກ່ຽວເຂົ້າຄັ້ງແລກ ມັດເຂົ້າຄັ້ງແລກ ຂົນເຂົ້າຄັ້ງແລກ ເຮົາຢ່າໃຫ້ເສຍຊື່. ດຽວເຮົາໄປຕຽມເອົາເຂົ້າຂຶ້ນລົດກັນກ່ອນ. ຕອນນີ້ກໍຖືວ່າເຮົາໄດ້ອັນຂົນເຂົ້າເປັນທີ່ຮຽບຮ້ອຍແລ້ວເນາະ. ນີ້ກໍເປັນກອງທີ່ເຮົາຂົນເນາະ ໃຊ້ເວລາໃນການຂົນປະມານຫ້າຖ້ຽວ. ແລະຕອນນີ້ກໍເມື່ອຍແຮງແລ້ວ. ຕອນນີ້ປະມານຈັກໂມງ? ປະມານ 5 ໂມງບໍ່ແມ່? ຕອນນີ້ໜ້າຈະປະມານ 5 ໂມງແລງແລ້ວ. ແດດກໍເລີ່ມລົງລະ. ຫູ້ ເມື່ອຍ. ເມື່ອຍຮຽບຮ້ອຍລະ ຖືວ່າເສັດສຳເລັດເປັນທີ່ຮຽບຮ້ອຍລະ. ມີແຕ່ມື້ແລງເນາະ ຕ້ອງໄດ້ມີຄົນມາເຝົ້າເຂົ້າ ບໍ່ຊັ້ນຊິຖືກລັກ ບໍ່ຊັ້ນກໍຖືກຈູດເນາະ. ໂດຍມື້ແລງພໍ່ເຖົ້າເຮົາຈະມາເປັນຄົນເຝົ້າ ແຕ່ຕອນນີ້ເຮົາກໍໄດ້ກອງເປັນທີ່ຮຽບຮ້ອຍແລ້ວ ແລ້ວກໍພັກຜ່ອນຈັກບຶດເນາະ. ປາເຮົາກໍຫາກະໃສ່ມອງເນາະ ໃສ່ມອງກີ້ນີ້ຂຶ້ນມາໄດ້ ກຳລັງຈະປີ້ງກິນເນາະ. ຕອນນີ້ທາງນັ້ນຈະເປັນຄົນປີ້ງ ທາງເຮົາກໍນັ່ງພັກຜ່ອນກ່ອນ ນັ່ງຢູ່ຫຍ້ານີ້ແຫຼະ ເມື່ອຍເດ້ຊັ້ນ. ຖືວ່າເຮົາຊິໄດ້ຂໍຈົບຄລິບມາມັດເຂົ້າ ແລ້ວກະມາແບກເຂົ້າໃນມື້ນີ້ເນາະທ່ານຜູ້ຊົມ. ຖືວ່ານີ້ເປັນຄັ້ງແລກເນາະ ຄັ້ງແລກຂອງອໍດີ້ພາເລາະອີ່ຫຼີເນາະ ໃນການມາກ່ຽວເຂົ້າ ມາກ່ຽວເຂົ້າກໍຈະຢູ່ເປັນຄລິບແລກເນາະ ທີ່ເຮົາໄດ້ຖ່າຍໄປກ່ອນໜ້ານີ້. ແລະ ໂຕນີ້ຈະເປັນຄລິບເຮົາມາມັດເຂົ້າ ແລ້ວກະແບກເຂົ້າໃນມື້ນີ້ ເປັນຄັ້ງແລກແທ້ໆເນາະ. ເປັນຄັ້ງແລກ ຖືວ່າເປັນປະສົບການໃໝ່ເຖາະ ຖືວ່າທຸກຢ່າງມັນສາມາດຮຽນຮູ້ໄດ້ເນາະ ບໍ່ວ່າໃຜເປັນໃຜ ຄ່ອຍໆຮຽນ ຄ່ອຍໆຮູ້ໄປ ເຮົາກໍສາມາດເຮັດໄດ້ ບໍ່ເຮັດໄດ້ຫຼາຍກໍເຮັດໄດ້ໜ້ອຍ ມື້ໜ້າຫາກຈະເຮັດໄດ້ຫຼາຍເອງ ຖ້າເຮົາຊຳນານເນາະ. ໂອເຄ ທ່ານຜູ້ຊົມ ບໍ່ເປັນການເສຍເວລາ ບໍ່ເປັນການເວົ້າຫຼາຍ ຂໍຈົບພຽງເທົ່ານີ້ເນາະ ກັບຊ່ອງອໍດີພາເລາະ ຝາກກົດເບິ່ງໃຫ້ຈົບ ແລະ ກົດຕິດຕາມເດີ ບາຍບາຍ. ສະຫຼຸບງານ ເອົາແບ່ງກັນ. ໂອ້ ນີ້ປີ້ງປາກໍມາຮອດແລ້ວເນາະ ປີ້ງປາ ປາດຸກນາ ສົດໆ ຮ້ອນໆ. ປາດຸກໂລເຄິ່ງ 3 ແລ້ວກໍເກືອໃສ່ນ້ຳປາຢູ່ເນາະ. ປາດຸກນານະ ບໍ່ໃຊ່ປາດຸກອື່ນ ນາເອງ ແລ້ວກໍຊອຍ ບໍ່ຄືບໍ່ຊອຍຫຍັງ ໃສ່ນັ້ນ ຕຸພັນກິນເບິດ. ຄັນບໍ່ຂາດໄປໂຮງຮຽນນີ້ ວ່າຈະມານອນນີ້ ນອນຢູ່ຄັກນີ້ ປີ້ງປາ ເຫັນເບຍ ເມື່ອກັບນ້ອງຕ້ອງກັບມື້ເຊົ້າບໍ່ໄດ້ເມືອ. ໄຂ່ ມີຮອດໜັງຢູ່ເນາະ ທີ່ໜັງກໍມີບັດນີ້. ໂອ້ ແມງວັນ ແມງວັນດີເນາະ ໃຫ້ຍົກເດີ ໂອ້ຍ ເອົາລຸງ ໄປຢູ່ອັນນັ້ນ ຕັ້ງໝູ່ກິນເຂົ້າກັນ ງານຕົ້ມຢາງກໍດີ.